ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບນີ້ນີ້ເຮົາຊິພາອັບເດດເບິ່ງຖະໜົນໃກ້ສວນພົມວິຫານທຸກຄົນເນາະ. ອັບເດດເບິ່ງເນາະ ສະບາຍດີຢ່າງເປັນທາງການທຸກຄົນ. ອັບເດດເບິ່ງຖະໜົນໄກ້ສວນພົມວິຫານໃຫ້ທຸກທ່ານໄດ້ເບິ່ງເນາະ. ແລວທາງລົດເມດ່ວນ BRT ລ່າສຸດໃນມື້ວັນທີ 21 ເນາະ ເດືອນ 10 2025 ທຸກຄົນ ວ່າຈະເປັນຈັ່ງໃດເນາະ. ພາທຸກທ່ານອັບເດດພາຊົມເບິ່ງໄປ ຕັ້ງແຕ່ເຂດນີ້ໄປແຫຼະ ຈົນຮອດເຂດປະຕູໄຊພຸ້ນແຫຼະ ເບິ່ງລ່າສຸດເນາະ. ເຮົາໄດ້ມາທາງນີ້ກໍອັບເດດເລີຍ ໄວ້ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ເລີຍ. ນີ້ເພິ່ນກຳລັງແປງ ກຳລັງປັບປຸງຂະຫຍາຍຢູ່ທາງຟາກເບື້ອງຊ້າຍເບື້ອງຂວາມືນີ້. ຕົວນີ້ມີ FC ເພິ່ນວ່າເພິ່ນບໍ່ໄດ້ເອົາອອກເນາະ. ຕົວນີ້ລອງເບິ່ງຕົວຈິງເນາະທຸກຄົນ ຄູກັ້ນນີ້ນະ ຄູກັ້ນຕົວນີ້ນະ ເພິ່ນບໍ່ໄດ້ອອກ ເພິ່ນຈະທາສີໃສ່ ແລ້ວກໍທາແຕ້ມເສັ້ນເຫຼືອງເສັ້ນຂາວໃສ່ເລີຍເນາະ ຄືເຮົາເຫັນຢູ່ເຂດຖະໜົນພະຍາຟ້າງຸ່ມເນາະ. ຈຸດນັ້ນເພິ່ນມີການປັບປຸງແກ້ໄຂແລ້ວ. ນີ້ເຮົາໄປອັນນັ້ນມາທຸກຄົນ ເຮົາໄປລົດໄຟ ແວ່ວຽກມາທາງນີ້ ແລ້ວກໍເລີຍເຫັນໂອກາດ ແລ້ວກໍເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ອັບເດດໄປເລີຍ ລ່າສຸດເນາະ ໃນມື້ນີ້. ຈຸດນີ້ກໍຍັງມ້າງອອກນີ້. ຕອນນີ້ລົດມັນບໍ່ຕິດແລ້ວ ມັນປະມານ 11 ໂມງແລ້ວເດ້ຕອນນີ້ນະ 11 ໂມງລະ. ມັນຕິດ ແລ້ວມັນຕິດຕອນເຊົ້າພຸ້ນ ຕອນໄປວຽກໄປງານ ໄປລາໄປການຫັ້ນ. ມັນກໍບໍ່ໄດ້ຕິດດົນແຮງດອກ ເພາະວ່າມີເຈົ້າໜ້າທີ່ຈະລາຈອນເພິ່ນເນາະ ຈະລາຈອນເພິ່ນນະ ອຳນວຍຄວາມສະດວກ ລະບາຍລົດຢູ່ໃນແຕ່ລະຈຸດທີ່ມັນຕິດຂັດຫັ້ນ. ລົດກະຄ່ອນຂ້າງວ່າສັນຈອນຫຼາຍຢູ່ເດ້ເນາະ. ອັນນີ້ເປັນຖະໜົນໃຈກາງເມືອງເດີທຸກຄົນ. ນີ້ເພິ່ນແຕ້ມແລ້ວນີ້ ແຕ້ມຮອດນີ້ແລ້ວນີ້ ເສັ້ນຂາວເສັ້ນຫຍັງນີ້ເນາະ. ລ່າສຸດຖະໜົນໄກສອນພົມວິຫານ. ໂອ້ ຕົວນັ້ນມັນເພວ່າ ຕົວນັ້ນຖືວ່າແຕກ ມີຄົນໄປກວນ ບ່ອນສະຖານີເມື່ອກີ້. ໂອ້ ລົດຄັນນີ້ຈອດໄວ້ໃນ ລົດເຂົາເຈົ້າສ້ອມແປງເດ້ເນາະ. ໂອ້ ບໍ່ແມ່ນ ລົດຮ້ານຂາຍປາທີ່ບໍ່ ເຈົ້າມາຈອດໄວ້ ຄູທາງກາງທາງນີ້ ໝົດໂມງອັນທີ່ເພິ່ນກຳນົດຕາມແຈ້ງການ ແລ້ວຈະບໍ່ເຂົ້າໄປສັນຈອນໄດ້ເດີເນາະ. ຖ້າທ່ານໃດເຂົ້າໄປ ຢ້ານເຈົ້າໜ້າທີ່ເພິ່ນເປົ່າຫວີດໃສ່ເດ້. ເຈົ້າໜ້າທີ່ເພິ່ນຈະປັບໃໝເດ້ ຖ້າຜູ້ໃດເຂົ້າໄປແລ່ນໂມງລະເມີດແຈ້ງການ. ຖ້າລົດຈັກນີ້ກໍ ເພິ່ນບໍ່ໃຫ້ທ່ຽວລະ ເວົ້າໄປແລ້ວນະ ໝົດໂມງການແລ້ວເພິ່ນບໍ່ໃຫ້ທ່ຽວລະ. ຖ້າເຈົ້າໜ້າທີ່ເພິ່ນຈະລັດ ເພິ່ນກໍລັດແທ້ ເພິ່ນກໍໃໝເອົາເງິນແຫຼະເນາະ ເພາະວ່າໂຕນັ້ນເປັນແລວທາງຂອງລົດເມ ເປັນກຳມະສິດຂອງລົດເມດ່ວນແລ້ວ. ເພິ່ນອະນຸຍາດໃຫ້ໂມງແລ່ນ ໂມງນັ້ນ ໂມງນັ້ນ ໂມງນີ້ ຈຶ່ງສາມາດເຂົ້າໄປແລ່ນໄດ້ເນາະ. ຖ້າຜູ້ໃດຝ່າຝືນລະເມີດ ກໍເພິ່ນກໍມີການປັບໃໝ ກ່າວເຕືອນປັບໃໝໄປຫັ້ນແຫຼະ. ໂອ້ ທາງໜ້ານີ້ໄຟແດງເລີຍ. ໂຕນີ້ຈຶ່ງຕິດໄຟແດງໂຕນີ້ ເຂດຫຼັກ 5 ເຂດຫໍປະຊຸມເຂດນີ້. ໂອ້ ມາຈຸດນີ້ລົດຄ່ອນຂ້າງວ່າຫຼາຍເນາະ ໂຕນີ້ໂຊນເບື້ອງນັ້ນກໍຫຼາຍຄືກັນ ເບື້ອງເຮົາສັນຈອນຢູ່ກໍຫຼາຍຄືກັນ. ລ່າສຸດທຸກຄົນ ຕອນນີ້ 11 ໂມງເນາະ. ໄປໄດ້ລະ. ເຂົ້າມາດີໄຟຂຽວ ໂອ້ ບໍ່ໄດ້ລໍ. ໂອ້ ໂຕນີ້ເພິ່ນທາສີ ໂຕນີ້ເພິ່ນທາສີມາຮອດນີ້ແລ້ວເນາະ ນີ້ໆ. ທາເປັນບາງບ່ອນເນາະ. ໂອ້ ລົດຄັນນັ້ນ ລົດຈັກລັດຂຶ້ນຫັ້ນເລີຍເນາະ ມັນບໍ່ໃຫ້ລັດເດີ ທຳມະດາ. ເຂົ້າໃຈກາງເມືອງ. ນີ້ເພິ່ນທາສີແລ້ວ ນີ້ເພິ່ນບໍ່ອອກແທ້ເນາະ ນີ້ເພິ່ນທາສີແລ້ວເຂດນີ້ ແດງໆນີ້ນະ. ເພິ່ນໜ້າຈະອອກຄື FC ເພິ່ນວ່າ ຕາມແຈ້ງການ ເຮົາກໍບໍ່ໄດ້ອ່ານລະອຽດ ຄ່າວໆເນາະ ຄິດວ່າເພິ່ນຊິເອົາອອກທາງຖະໜົນໄກສອນ ພົມວິຫານ ເພິ່ນເອົາອອກແຕ່ເຂດ ມຊ ເນາະ. ສະຖານີຢູ່ແຖວນີ້ກໍແລ້ວໝົດແລ້ວເດນີ້. ທາສີຂຽວ ສີຟ້າບົນສະຖານີ. ນີ້ຄືບັນຍາກາດການສັນຈອນໃຈກາງເມືອງນະຄອນຫຼວງວຽງຈັນເຮົາ ໃຈກາງເມືອງຫຼວງລາວ. ມີຕຶກໂຮງແຮມມັນສ້າງສູງໆຢູ່ເນາະ. ໂຕນີ້ເປັນ ເຮົາເຫັນເພິ່ນລົງອັນນັ້ນ ເພິ່ນເປັນຕຶກທ່ອງທ່ຽວ ແລະ ວັດທະນະທຳ ອີ່ຫຍັງປະມານນີ້ແຫຼະ ໂຕມີເຄນຍົກຢູ່ຫັ້ນນະ. ແຕ່ກໍຫຸ້ນສ່ວນເນາະ ຫຸ້ນສ່ວນກັບນາຍທຶນຄືກັນ. ມີໜັງສືຈີນຕິດຢູ່ຫັ້ນ. ບ້ານໂພນພະເນົາແຖວນີ້ເນາະ ໂພນພະເນົາ ແລ້ວຕໍ່ໃສ່ໂພນເຄັງ. ຜູ້ສາວຂີ່ລົດຈັກ. ຕອນແລງນີ້ຕິດເດີທຸກຄົນ ລົດຕອນແລງກັບຕອນເຊົ້າ ຊົ່ວໂມງເລັ່ງດ່ວນຫັ້ນ ແຕ່ມັນກໍໄປໄດ້ຢູ່ດອກ. ເພິ່ນກໍມີເຈົ້າໜ້າທີ່ອຳນວຍຄວາມສະດວກການສັນຈອນ. ອໍ ຜູ້ສາວປ້ຳນ້ຳມັນອອກມາ. ໂອ້ ເຮົາຊິໄດ້ຈອດອີກບາດໜຶ່ງບໍ່ ຫຼືຊິໄດ້ໄປ ຂຽວຢູ່ໃກ້ໆ. ຢ້ານໄດ້ຈອດຢູ່ບາດໜຶ່ງເນາະ. ໂອ້ ບາງທີທັນໄປ. ທັນຢູ່ບໍ່? ປ້ຳນ້ຳມັນພາສ. ໂອ້ ໄກ. ໄປ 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 ຂຽວໄປ ຂຽວໄປ. ໂອ້ ໜ້າຈະທັນຢູ່. ໂອ້ ເມື່ອກີ້ເຮົາລືມປິດເພງ ວ່າມັນຊິຕິດລິຂະສິດບໍ່? ໂອ້ ທັງຄ້ອຍທັງເທິງເພິ່ນຕິດເດ້ລົດ ເຫັນບໍ່ທຸກຄົນ? ແຖວນີ້ຕິດເນາະ. ໂອ້ ອັນນີ້ເອົາມາຈອດຢູ່ນອກພີ້ເວີຍ. ນີ້ແຖວນີ້ລົດຫຼາຍແຖວນີ້. ກຳລັງແຕ້ມ ກຳລັງແປງຢູ່ເນາະ. ແຖວນີ້ຄ້ອຍໂພນເຄັງ. ບຸນທາດຫຼວງກໍອີກບໍ່ດົນແລ້ວ ໝົດເດືອນນີ້ແລ້ວກໍແມ່ນແລ້ວເນາະທຸກຄົນ ອີກຫ້າຫົກມື້ກໍແມ່ນແລ້ວເດ້. ປີນີ້ວັນທີ 1 ຮອດທີ 5 ເນາະ ຫ້າມື້ ມື້ເປັນທາງການດອກ ແຕ່ມື້ເພິ່ນຫຼິ້ນກໍເລີ່ມ 17 27 28 ນີ້ໄປກໍເລີ່ມຫຼິ້ນໄປລະ ຮ້ານຂາຍເຄື່ອງຂາຍຂອງຫັ້ນນະ. ບຸນເດີ່ນທາດຫຼວງ ເຂົາເຈົ້າຂາຍເຄື່ອງຂາຍຂອງຢູ່ໃນຫັ້ນແຫຼະ ເຕັມ ມື້ນັ້ນມາ ມື້ບຸນມາ ມື້ບຸນມື້ງານນະ. ນີ້ເຂດຄ້ອຍໂພນນັ້ນ ກຳລັງເຮັດ ກຳລັງເລັ່ງມືຢູ່ເນາະ. ອັນນີ້ເພິ່ນກໍໄດ້ ລົດເມ BRT ນະ. ອັນນີ້ເຮົາອັບເດດລົດເມ BRT ລ່າສຸດທຸກຄົນ ຢູ່ຖະໜົນໄກສອນພົມວິຫານເນາະ. ມື້ນີ້ເປັນແລງວັນທີ 21 ເນາະ ຢ້ຳແລ້ວກໍຢ້ຳອີກ ຮູ້ວັນຮູ້ເວລາ. ແຖວນີ້ເພິ່ນບໍ່ເອົາແລ້ວ ຂູແດງ ມັນມີແຕ່ແຕ້ມສີໃສ່ແບບນີ້ແລ້ວກໍໂອເຄ. ແຖວນີ້ຖືວ່າໂອເຄແລ້ວ ແຖວນີ້ ທາງນີ້ນະ. ຜູ້ສາວ ໃສລະ. ໂອ້ ທາງໜ້າໄຟອັນນັ້ນ ເຮົາຊິໄປທັນຢູ່ບໍ່? ບໍ່ທັນແລ້ວ ຕ້ອງໄດ້ຈອດອີກ. ເອົາລ້ຽວນີ້ຊະ ຖະໜົນອາຊຽນ. ໄປຊື້ຊອດໃສ່ປະຕູໄຊພຸ້ນລະ. ພາເບິ່ງການສັນຈອນຢູ່ຖະໜົນອາຊຽນນີ້ຕໍ່ບາດນີ້ ອັບເດດໄປ. ໂອ້ ເບິ່ງນັ້ນລົດຫຼາຍ. ໂອ້ ກິດຈະການຢູ່ສອງຂ້າງຖະໜົນອາຊຽນນີ້ຖືວ່າຫຼາຍເນາະທຸກຄົນ. ສ່ວນຫຼາຍຈະບໍ່ມີນັ້ນເລີຍ ເປັນຖະໜົນເສດຖະກິດ ສາຍເສດຖະກິດ ເວົ້າໄປລະ. ເບິ່ງລົດມາ ມາແຕ່ທາງອັນນັ້ນພຸ້ນແຫຼະ ທາງອັນນ່າ ປະຕູໄຊ ເຂົ້າໄປນີ້ຊອດໃສ່ເຂດອັນນ່າ ແບບເຂດແມ່ນຫຍັງເກາະ ທົ່ງ ເອີ້ນແມ່ນຫຍັງວະທາງນັ້ນ ທົ່ງຊ້າງນາງວະ ຊອດອອກໃສ່ອັນນັ້ນພຸ້ນນະ ຊອດໃສ່ເຂດໂຮງໝໍມະໂຫສົດ ໂຮງໝໍມິດຕະພາບ. ໂອ້ ລົດກຳລັງຕັດຜົມຟຣີ ຊ່ວຍເຫຼືອສັງຄົມ ຮ້ານເພິ່ນຕັ້ງຢູ່ນີ້ ເຮົາລໍແລ້ວນີ້. ສະພາບການສັນຈອນເນາະ ປະມານນີ້ ຢູ່ຖະໜົນອາຊຽນເຕ 2 ເບື້ອງນີ້ມາສຸດນັ້ນ ເຮົາຈຶ່ງໄດ້ໄປ ຖະໜົນອາຊຽນເຕ 2 ນີ້ ຈະປີຈາກຂ້າງຫຼັງນັ້ນມາເນາະ ແລ້ວກໍໄປຊອດໃສ່ເຂດສະໜາມບິນພຸ້ນແຫຼະທຸກຄົນ ເຂດວານອາກາດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ສຸດຈາກຖະໜົນສາຍນີ້. ນີ້ເຂົາເຈົ້າຂາຍ ໂອ້ ລວກໄຟແດງ ອອກກ້ຽວໄປທາງນັ້ນ ໂຫດຂະໜາດນັ້ນ. ໂອ້ ເຈົ້າກໍເຮັດແບບນັ້ນເສີຍເນາະ. ອັນຕະລາຍ ໄຟແດງແລ້ວບໍ່ຈອດ ກ້ຽວໄປທາງນັ້ນແບບນັ້ນ. ບ້ານສີດຳດວນ. ການສັນຈອນວຽງຈັນບ້ານເຮົາທຸກຄົນ ພາຊົມບັນຍາກາດ. Jack it up. feel the waves cut through me, hypnotized by the sounds I'm breathing in. Hold tight, hold tight, chemicals collide. Hold tight, hold tight, hold tight. Dripping lights paint the skies, all because of you. Dripping lights paint the skies, only you can make me move. You, you, you can make me move. Can make me move. You, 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 you can make me move. Can make me. So alive, make it last forever. Stopping time, yeah, I'm surrendering. Hold tight, hold tight, chemicals collide. Hold tight, hold tight, hold tight. Dripping lights paint the skies, all because